ຕັ້ງແຕ່ເກີດມາໄມ່ເຄີຍເຫັນໜ້າພໍ່ເລີຍ. ອຸ້ຍ ແລ້ວແມ່ກໍຄືແບບຢູ່ຄົນດຽວເລີຍຊິວະ? ແມ່ນ ກໍລ້ຽງແບບນ້ອງ ລ້ຽງເອື້ອຍກັບນ້ອງມາ. ອໍ ຖືວ່າແມ່ເອື້ອຍນີ້ເກັ່ງແຮງເນາະ. ແມ່ນ ກໍເລີຍແບບວ່າ ແຕ່ວ່ານຸດນີ້ເພິ່ງຍ້າຍມາຈາກຊຳເໜືອໄດ້ປະມານປີໜຶ່ງນີ້ແຫຼະ ເພາະວ່າລາວກໍເພິ່ງສ້າງເພິ່ງສາເນາະ ລາວກໍເປັນຄົນທີ່ແບບຫາເງິນມາຕັ້ງແຕ່ເດັກອະ. ກໍເພິ່ງຈະແບບຟື້ນຕົວໄດ້ວ່າຊັ້ນຊະ ເພິ່ງຈະມີຊີວິດທີ່ດີຂຶ້ນ ກໍເພາະວ່າລາວເຂົ້າມາຢູ່ໃນປະເທດໄທ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍນີ້ພີ່ນ້ອງ. ຄລິບນີ້ຈະມາເວົ້າກ່ຽວກັບຄົນລາວທີ່ມາເຮັດວຽກໃນປະເທດໄທ ແລະໄດ້ດິບໄດ້ດີຍ້ອນປະເທດໄທເນາະພີ່ນ້ອງເນາະ. ກໍຄືມີຫຼາຍຄົນເນາະພີ່ນ້ອງເນາະ ຢ່າງທີ່ໄດ້ເຫັນໃນຄລິບເນາະພີ່ນ້ອງ ຄົນລາວຫຼາຍໆຄົນເນາະພີ່ນ້ອງເນາະ ຖ້າຕັ້ງໃຈມາເຮັດວຽກເກັບເງິນເກັບຄຳເນາະພີ່ນ້ອງເນາະ ຊີວິດນີ້ຈາກຄົນທຸກຄົນຍາກນີ້ຈະກາຍເປັນຄົນທີ່ມີເງິນ ຫຼືວ່າກາຍເປັນຄອບຄົວທີ່ປານກາງ ບໍ່ແມ່ນ ບໍ່ເຖິງກັບລວຍເນາະ. ບາງຄົນກໍອາດຈະລວຍກໍມີເນາະພີ່ນ້ອງ ແຕ່ມີນ້ອຍເນາະ. ແຕ່ຄົນທີ່ແບບວ່າຈາກຄົນທຸກຄົນຍາກ ບາງຄົນບໍ່ມີເຮືອນ ບາງຄົນມີເຮືອນເກົ່າໆ ແຕ່ວ່າເຂົ້າມາເຮັດວຽກໃນປະເທດໄທເນາະພີ່ນ້ອງ ເຂົ້າມາເຮັດງານໃນປະເທດໄທແລ້ວ ໄດ້ເຮືອນ ໄດ້ລົດ ໄດ້ຫຼາຍຢ່າງເນາະພີ່ນ້ອງເນາະ. ບາງຄົນກໍໄດ້ດິນໄຮ່ດິນນາ ດິນຮົ້ວດິນສວນເນາະພີ່ນ້ອງເນາະ ປະມານນີ້ເນາະ ໄດ້ຫຼາຍແຮງເນາະ. ປະເທດໄທນີ້ກໍຄືເຮັດໃຫ້ຄົນລາວຫຼາຍໆຄົນມີຊີວິດທີ່ດີຂຶ້ນເນາະພີ່ນ້ອງເນາະ ມີຊີວິດທີ່ດີຂຶ້ນເນາະ. ເປັນຫຍັງຈຶ່ງວ່າມີຊີວິດທີ່ດີຂຶ້ນ? ຢູ່ປະເທດລາວ ຢູ່ປະເທດຕົວເອງເນາະພີ່ນ້ອງເນາະ ແນມໄປທາງໃດກໍບໍ່ເຫັນວຽກເຮັດງານທຳເນາະພີ່ນ້ອງ ຫຼືວ່າແນມໄປທາງໃດກໍບໍ່ເຫັນອະນາຄົດຢູ່ປະເທດລາວ. ໂອເຄເນາະພີ່ນ້ອງ ບາງຄົນອາດຈະຢູ່ປະເທດລາວອາດຈະມີເນາະ ແຕ່ສ່ວນຫຼາຍແລ້ວ ຄົນລາວສ່ວນຫຼາຍແລ້ວເນາະ ຕາມຊົນນະບົດຕາມຫຍັງຫັ້ນນະ ບໍ່ໄດ້ຢູ່ໃນເມືອງຫັ້ນນະພີ່ນ້ອງ ເຂົາກໍຈະແນມບໍ່ເຫັນອະນາຄົດເລີຍ ຖ້າຢູ່ໃນປະເທດອັນນັ້ນ ຢູ່ໃນບ້ານຕົວເອງເນາະພີ່ນ້ອງເນາະ. ອີ່ຫຼີເດ້ ຄົນທີ່ຢູ່ບ້ານຕົວເອງນີ້ນະ ສ່ວນຫຼາຍແລ້ວກໍຈະຢູ່ແບບວ່າບໍ່ມີ ປະມານນີ້ເນາະພີ່ນ້ອງ ບໍ່ມີເງິນ ບໍ່ມີຫຍັງຫຼາຍເນາະ ບໍ່ມີເງິນ ບໍ່ມີຫຍັງຫຼາຍ ແຕ່ວ່າໃຊ້ຊີວິດໄປວັນໆ ແຕ່ກໍມີຢູ່ມີກິນຫັ້ນນະພີ່ນ້ອງ ແບບວ່າເຊັ່ນ ລ້ຽງໄກ່ ລ້ຽງໝູ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ຖາມວ່າໃຫ້ມີຄືມາເຮັດງານໃນປະເທດໄທບໍ່? ມັນບໍ່ມີເນາະພີ່ນ້ອງເນາະ. ບາງຄົນກໍມີ ແຕ່ວ່າສ່ວນນ້ອຍເນາະພີ່ນ້ອງ. ສ່ວນຫຼາຍແລ້ວຄົນລາວຈະມາເຮັດງານໃນປະເທດໄທ ຈະມີເງິນເປັນກຳເປັນກ້ອນຫຼາຍກວ່າເນາະພີ່ນ້ອງເນາະ. ອັນນີ້ເວົ້າຈາກປະສົບການທີ່ເຄີຍເຈີ ແລະກໍເຄີຍເຫັນຄົນແຖວໆບ້ານເນາະພີ່ນ້ອງເນາະ ຄອບຄົວເຂົາບໍ່ໄດ້ມີເງິນມີຄຳເນາະພີ່ນ້ອງ ແຕ່ວ່າຄົນທີ່ໄປເຮັດງານໃນປະເທດໄທ ຫຼືວ່າມີລູກຫຼາຍໆຄົນ ມີຫຼານຫຼາຍໆຄົນ ມາເຮັດວຽກໃນປະເທດໄທເນາະພີ່ນ້ອງ ຄອບຄົວນັ້ນຈະມີເງິນມີຄຳທັນທີເນາະພີ່ນ້ອງເນາະ. ຢ່າງເຊັ່ນ ມີເຮືອນຫຼັງງາມ ອາດຈະມີລົດໃຫຍ່ເນາະພີ່ນ້ອງ ຈາກຄອບຄົວທີ່ບໍ່ເຄີຍມີລົດໃຫຍ່ເນາະ ກໍອາດຈະມີລົດໃຫຍ່ເນາະພີ່ນ້ອງ. ອັນນີ້ເຄີຍເຫັນເນາະພີ່ນ້ອງ ຈາກຄອບຄົວທີ່ທຸກຍາກເນາະ ກໍກາຍເປັນຄອບຄົວທີ່ປານກາງເນາະ ແບບບໍ່ເຖິງກັບລວຍຫຼາຍ ແຕ່ວ່າປານກາງ ບໍ່ທຸກບໍ່ຈົນ ປະມານນີ້ເນາະພີ່ນ້ອງເນາະ. ແຕ່ມີຢູ່ມີກິນແລ້ວ ຄືຍົກຕົວຢ່າງຢ່າງຂ້ອຍເອງນີ້ເນາະພີ່ນ້ອງ ຖ້າຢູ່ໃນປະເທດລາວຕອນນັ້ນກໍຄື ນາຊິເຮັດກໍບໍ່ມີເນາະພີ່ນ້ອງ ນາຊິເຮັດກໍບໍ່ມີ ໄປເຮັດນາຄົນອື່ນເນາະພີ່ນ້ອງ ໄປເຮັດນາຄົນອື່ນ. ແຕ່ພໍກ້າວເຂົ້າສູ່ປະເທດໄທ ກໍເກັບເງິນເກັບຄຳໄດ້ເນາະພີ່ນ້ອງເນາະ. ກໍຄືຖາມວ່າເງິນຂ້ອຍເອງໝົດບໍ່? ມັນກໍປະປົນກັນໄປເນາະພີ່ນ້ອງ ອາດຈະຂາຍງົວຂາຍຄວາຍໃຊ້ເນາະພີ່ນ້ອງ ແລ້ວກໍເງິນຈາກລູກໄປເຮັດງານຢູ່ຝັ່ງໄທ ແລ້ວກໍເງິນຈາກການຂາຍງົວຂາຍຄວາຍຢູ່ຝັ່ງລາວ ປະມານນີ້ເນາະພີ່ນ້ອງ. ຄົນລາວສ່ວນຫຼາຍແລ້ວແຖວໝູ່ບ້ານກໍຈະລ້ຽງງົວ ລ້ຽງຄວາຍ ລ້ຽງແບ້ ລ້ຽງໝູ ລ້ຽງເປັດ ລ້ຽງໄກ່ ອີ່ຫຍັງປະມານນີ້ເນາະພີ່ນ້ອງ. ຖາມວ່າລ້ຽງຫຼາຍບໍ່? ກໍຫຼາຍ ແຕ່ວ່າປ່ອຍໄປຕາມທຳມະຊາດເນາະພີ່ນ້ອງເນາະ. ກໍຄືຄົນລາວນີ້ບໍ່ໄດ້ລ້ຽງແບບວ່າເປັນຂາຍເນາະພີ່ນ້ອງ ຂາຍແບບຫຼາຍໆ ບາງຄົນອາດຈະຂາຍຫຼາຍໆ ແຕ່ຂ້ອຍມາເຫັນແມ່ຂ້ອຍນີ້ເນາະ ຂາຍກໍໃນຍາມຈຳເປັນອີ່ຫຼີໆເນາະ ຈຶ່ງຈະຂາຍ ແຕ່ບໍ່ໄດ້ຈຳເປັນແລ້ວກໍເພິ່ນກໍຈະບໍ່ຂາຍເນາະ. ແຕ່ສ່ວນຫຼາຍແລ້ວໄກ່ເພິ່ນຈະປ່ອຍໄວ້ທຳມະຊາດເນາະພີ່ນ້ອງເນາະ ຢູ່ປະເທດລາວນີ້ ປ່ອຍໄວ້ທຳມະຊາດ ແລ້ວກໍຫາກິນຫຍັງ ມັນກໍອາດຈະເສຍໄປມື້ລະໂຕສອງໂຕ ອີ່ຫຍັງປະມານນີ້ນະ ຢູ່ປະເທດລາວ ປະມານນີ້ເນາະພີ່ນ້ອງ. ຄົນລາວຈຶ່ງຢູ່ໄດ້ເນາະ ກໍຄືປູກຜັກລ້ຽງປາ ບາງຄົນກໍບໍ່ມີໜອງປາ ກໍລ້ຽງໄກ່ລ້ຽງໝູ ບາງຄົນກໍບໍ່ມີໝູ ກໍລ້ຽງເປັດລ້ຽງໄກ່ ອີ່ຫຍັງປະມານນີ້ເນາະພີ່ນ້ອງ. ຢູ່ປະເທດລາວຈະໃຊ້ຊີວິດແບບນີ້ ແຕ່ມາຢູ່ປະເທດໄທນີ້ເນາະພີ່ນ້ອງ ກໍຄືເອົາຈາກຕົວຂ້ອຍເອງເນາະພີ່ນ້ອງເນາະ ຢູ່ປະເທດລາວກັບຢູ່ປະເທດໄທນີ້ ຄວາມຄິດມັນແຕກຕ່າງແຮງເນາະພີ່ນ້ອງເນາະ. ກໍຄືມາຢູ່ປະເທດໄທນີ້ ເຮົາຮູ້ສຶກວ່າເຮົາຢາກໄດ້ ເຮົາຢາກມີເນາະພີ່ນ້ອງ ແຕ່ຢູ່ປະເທດລາວນີ້ມັນຮູ້ສຶກແບບບໍ່ກະຕືລືລົ້ນອີ່ຫຍັງເນາະພີ່ນ້ອງ. ແບບວ່າເຮົາເບິ່ງຄົນ ແບບວ່າສ່ວນຫຼາຍແລ້ວເຮົາຈະເຫັນແບບວ່າ ຄົນນັ້ນກະບໍ່ມີກະຍັງຢູ່ໄດ້ ອີ່ຫຍັງມັນຈະປະມານນີ້ນະ. ແຕ່ເຮົາມາຢູ່ໃນປະເທດໄທເນາະ ເຮົາເຫັນນັ້ນເຫັນນີ້ ເຫັນເຂົາສ້າງນັ້ນສ້າງນີ້ ໂອ້ ເຮົາເຫັນແລ້ວ ເຮົາກໍຮູ້ສຶກແບບວ່າ ມັນຢາກໄປເລື້ອຍເນາະພີ່ນ້ອງ ມັນຢາກໄປເລື້ອຍໆ. ບໍ່ຮູ້ວ່າຄົນອື່ນຊິຮູ້ສຶກຄືຂ້ອຍບໍ່ເນາະ ແຕ່ຂ້ອຍກໍຟັງຈາກຄົນລາວຫຼາຍໆຄົນທີ່ມາເຮັດງານໃນປະເທດໄທ ເຂົາກໍເວົ້າແບບນີ້ເນາະພີ່ນ້ອງເນາະ. ມາເຫັນແລ້ວ ໂອ້ ເຂົາ ບ້ານເມືອງເຂົາເຈົ້າພັດທະນາເນາະພີ່ນ້ອງ ມາເຫັນແລ້ວຢາກໄດ້ນັ້ນຢາກໄດ້ນີ້ ຢາກໄດ້ເຮືອນຫຼັງງາມໆເນາະພີ່ນ້ອງເນາະ ປະມານນີ້. ແຕ່ແຕກຕ່າງຈາກຄົນທີ່ຢູ່ໃນປະເທດລາວເນາະ ບາງຄົນກໍອາດຈະມີຄວາມຝັນເດ້ ແຕ່ໝູ່ຫຼາຍໆຄົນກໍ ເຂົາກໍບໍ່ ເຂົາກໍຢາກໄດ້ນະ ຢາກໄດ້ ແຕ່ວ່າເຂົາກໍບອກວ່າຄວາມສາມາດເຂົາມັນບໍ່ໄດ້ເນາະພີ່ນ້ອງເນາະ. ບາງຄົນກໍຢາກໄປເຮັດງານຢູ່ຝັ່ງໄທ ແຕ່ວ່າຄອບຄົວ ຫຼືວ່າພໍ່ແມ່ທີ່ຢາກໃຫ້ເບິ່ງໄຮ່ເບິ່ງຮົວເບິ່ງນາຫຍັງ ໄຖໄຮ່ໄຖນາຫຍັງປະມານນີ້ເນາະພີ່ນ້ອງເນາະ. ບາງຄົນເຂົາກໍຢາກໄປເນາະ ຢ່າງໝູ່ທີ່ຮູ້ຈັກກໍຄື ຖາມວ່າລາວຢາກໄປບໍ່ ລາວກໍຢາກໄປແດ່ ບໍ່ຢາກໄປແດ່ 50-50 ແບບນີ້ນະພີ່ນ້ອງ. ເນື່ອງຈາກວ່າຖ້າໄປແລ້ວ ໃຜຊິໄຖນາໃຫ້ພໍ່ແມ່ອີ່ຫຍັງປະມານນີ້ນະ ຖ້າມີລູກຫຼາຍຄົນ ຈະກັງວົນແບບນີ້ເນາະ. ແຕ່ຖ້າຄອບຄົວອີກ ມີອີກຫຼາຍໆຄົນນະພີ່ນ້ອງ ຄອບຄົວພີ່ນ້ອງຂ້ອຍນີ້ນະ ມີເຮືອນຫຼັງລາຄາເປັນລ້ານບາດນະພີ່ນ້ອງ. ໂອ້ໂຫ ລາຄາເປັນລ້ານບາດນີ້ ໄປເຮັດຢູ່ລາວນີ້ງາມເດ້ພີ່ນ້ອງເອີຍ. ປະມານນີ້ເນາະພີ່ນ້ອງເນາະ ກໍຄືເຮືອນພີ່ນ້ອງນີ້ແຫຼະເນາະ ເຂົາ ລາວ ລຸງລາວມີລູກສາວຫຼາຍເນາະພີ່ນ້ອງເນາະ ມີລູກສາວ ລາວມີແຕ່ລູກສາວ ໜ້າຈະເປັນຫ້າ ຫົກ ເຈັດຄົນພຸ້ນບໍ ມີແຕ່ລູກສາວເນາະ. ບັດນີ້ລູກສາວລາວກໍໄປໄທເນາະພີ່ນ້ອງເນາະ ກໍຄືໄປໄທຫຼາຍແຮງເນາະ ບາງຄົນກໍໄດ້ຜົວຄົນໄທເນາະພີ່ນ້ອງ. ປັດຈຸບັນນີ້ກໍຄືລູກສາວລາວໄດ້ເຮືອນຫຼັງງາມ ແລ້ວກໍ ໂອ້ໂຫເນາະ ກໍຄືອະນາຄົດອາດຈະຊື້ລົດໃຫຍ່ແນ່ນອນ ເບິ່ງຊົງແລ້ວເນາະ. ກໍຄືເມື່ອກ່ອນນີ້ ຄອບຄົວໃນບ້ານນະ ບໍ່ມີໃຜທີ່ມີລົດໄຖແບບວ່າຄູໂບຕ້ານະ ແຕ່ໃນໝູ່ບ້ານນະ ບໍ່ມີໃຜມີລົດໄຖຄູໂບຕ້າເນາະ ບໍ່ມີລົດໄຖເລີຍ ສະໄໝກ່ອນຢູ່ແຖວບ້ານຂ້ອຍນະ. ຖ້າຜູ້ໃດທີ່ມີລົດໄຖກໍຄືສ່ຳວ່າມີລົດຣີໂວໃນປັດຈຸບັນນະ ສະໄໝກ່ອນນະພີ່ນ້ອງ. ແຕ່ວ່າຄອບຄົວລາວມີ ເນື່ອງຈາກວ່າຄອບຄົວລາວນີ້ໄປເຮັດວຽກຢູ່ຝັ່ງໄທເນາະພີ່ນ້ອງເນາະ. ປັດຈຸບັນນີ້ລາວກໍໄດ້ເຮືອນຫຼັງງາມເລີຍ ໄດ້ເຮືອນຫຼັງງາມ ແຕ່ວ່າລົດລາວກໍຍັງໃຊ້ລົດເກົ່າຢູ່ ແຕ່ລົດຈັກລາວກໍລົດໃໝ່ຢູ່ ແຕ່ວ່າລາວຍັງບໍ່ມີລົດໃຫຍ່ນະ ແຕ່ວ່າມີເຮືອນຫຼັງງາມລາຄາເປັນລ້ານບາດ ແລ້ວກໍເປີດ ຕອນນີ້ກໍລູກສາວລາວກໍກັບໄປຢູ່ບ້ານແລ້ວ ເປີດອາຊີບຂາຍຂອງເນາະພີ່ນ້ອງເນາະ ຂາຍຂະໜອກຂາຍຂະໜົມໃນເຮືອນແລ້ວເນາະ. ຂ້ອຍກໍເຊື່ອວ່າຄົນລາວຫຼາຍໆຄົນເນາະ ທີ່ມາເຮັດງານໃນປະເທດໄທ ກໍຄືຢາກໄດ້ເຮືອນ ແລ້ວກໍຢາກເປີດຮ້ານຄ້າເປັນຂອງຕົວເອງ. ເນື່ອງຈາກວ່າເປັນຫຍັງຢາກເປີດຮ້ານຄ້າເນາະ ຢາກເປີດຮ້ານຄ້າຮ້ານຂາຍເປັນຂອງຕົວເອງເນາະ ກໍຄືຄົນສ່ວນຫຼາຍແລ້ວຈະເປີດຮ້ານຄ້າຮ້ານຂາຍໃນເຮືອນຕົວເອງ ກໍອາດຈະບໍ່ເຖິງກັບລວຍ ແຕ່ກໍມີເງິນວົນວຽນເນາະ. ບາງຄົນນີ້ກໍຄືເຂົາບໍ່ໄດ້ໄປໄທເລີຍເດ້ ແຕ່ວ່າເຂົາຍັງມີເງິນຊື້ລົດໃຫຍ່ ເນື່ອງຈາກວ່າເປີດຮ້ານຂາຍຂອງອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ເທົ່າທີ່ເຫັນ ເທົ່າທີ່ແບບວ່າເຫັນໃນໝູ່ບ້ານຂ້ອຍຫັ້ນນະ ປະມານນີ້. ຄົນລາວຫຼາຍໆຄົນກໍຈຶ່ງ ຖ້າບາງຄົນເຂົາກໍມີຄວາມຝັນກໍຄື ໂອ້ ຕ້ອງຫາເງິນໄດ້ຫຼາຍໆ ແລ້ວກໍໄປເຮັດເຮືອນເຮັດຊານ ແລ້ວກໍເປີດຮ້ານຂາຍຂອງ. ປັດຈຸບັນນີ້ກໍຄືເມື່ອກ່ອນນີ້ຮ້ານຄ້າມີສາມສີ່ຮ້ານເນາະ ປັດຈຸບັນນີ້ມີເກືອບເຕັມບ້ານເລີຍເນາະ ເຕັມໝູ່ບ້ານແຫຼະ. ກໍຄືຮ້ານນັ້ນກໍມີ ຮ້ານນີ້ກໍມີ ມີໝົດເນາະ ໃກ້ໆກັນກໍມີ. ເມື່ອກ່ອນນີ້ມັນຈະບໍ່ມີຄູ່ແຂ່ງເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄືເວົ້າຫຼາຍແລ້ວກໍກົດໄຫຼຍ້ອນຊິຂຶ້ນເນາະພີ່ນ້ອງເນາະ ຂໍອະໄພເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້ ກ່ຽວກັບຄົນລາວເຮົາໄດ້ດີເພາະປະເທດໄທເນາະ. ກາບຂອບໃຈ ແລະ ຂອບຄຸນທຸກຄົນ. ສະບາຍດີ ສະຫວັດດີ.